ເບິ່ງ ບ່າວເພັດກໍຊິມາເບິ່ງວ່ານ້ອງເຮັດຫຍັງ. ອັນນີ້ຈະເປັນກຽມເຄື່ອງຂອງທີ່ມາບ້ານ ເອົາບ້ານແນວໄກເຮົາຕ້ອງ ເອົ້າ ນ້ອງຊິເຮັດຫຍັງບັດນີ້? ລ້າງແປ້ວ. ໂອ້ ຕັດຢາງແລ້ວກໍຊິມັດໜ້າກາກນີ້ເນາະ. ຊິມຸດຫຍັງ? ມຸດຮອຍບໍ່? ໂອ້ ທຸກຄົນ. ເອົາ ສະບາຍດີ FC ທຸກຄົນເນາະ. ຕອນນີ້ບ່າວເພັດກະຊິອອກທຳມາຫາກິນຢູ່ນຳເຊລະນອງບ້ານເຮົາ ຢູ່ເຂດຊົນນະບົດ ບ້ານຂຸນສີ ເມືອງນອງ ແຂວງສະຫວັນນະເຂດ ຢູ່ນຳເຊລະນອງທຸກຄົນ. ເປັນຈັ່ງໃດກະຢ່າລືມໄປກຳລັງໃຈໃຫ້ເບິ່ງນຳກັນແດ່ເນາະ ໄປກຳລັງໃຈໃຫ້ບ່າວເພັດເດີທຸກຄົນເດີ. ບ່າວເພັດກະຊິອອກຈາກເຮືອນມາໄກ ຊິຫາປາ ແລ້ວກະຫາ ນີ້ຈະເປັນລົດບ່າວເພັດເອງທຸກຄົນ ເພາະວ່າເຮົາຍ່າງກະ ໂອ້ ໄກເຕີບທຸກຄົນ ເວລາຫິວເຂົ້າຫິວນ້ຳກະຍ່າງບໍ່ໄດ້ເດ້ ໄປບໍ່ຮອດ. ຕອນນີ້ເຮົາກະຂີ່ລົດຫ່າງໆກະຢ່າເນາະ ເຮົາກະເປັນຄົນທຸກຍາກ. ອັນນີ້ຈະເປັນເຮືອນບ່າວເພັດເອງ ເຫັນບໍ່? ນີ້ເຮືອນກະມຸງຫຍ້າກະຊິຂາດແລ້ວທຸກຄົນ ບໍ່ມີເງິນຊິຊື້ ເຫັນບໍ່? ເຮືອນບ່າວເພັດເອງ ປະມານນີ້ເລີຍ. ອັນນີ້ກະຈະເປັນລົດຫ່າງໆ ບ່າວເພັດກະຊິອອກຈາກບ້ານມາໄກທຳມາຫາກິນ. ເອົາລະ ຕອນນີ້ບ່າວເພັດກະໄດ້ມາຮອດນ້ຳເຊ ແຕ່ຍັງບໍ່ຮອດທຸກຄົນເນາະ ຫາກະໄປແຕ່ຈຸດນີ້ແຫຼະ ເພາະວ່າລົດເຮົາກະໄດ້ເຊື່ອງໄວ້ຢູ່ນີ້ ເຫັນບໍ່? ນີ້ ຢູ່ປ່ານີ້ ຢ້ານຄົນເຂົາລັກ ເຂົາຫຼິ້ນ ຫຼືວ່າເຂົາເອົານ້ຳມັນເນາະ ເຮົາຕ້ອງເຊື່ອງໄວ້ຢູ່ປ່ານີ້. ກະຈະເປັນສວນໄຮ່ພີ່ນ້ອງເຮົາແຫຼະ. ອັນນີ້ກະຈະເປັນທາງໄປນ້ຳເຊ ເຫັນບໍ່? ນີ້ ເສັ້ນທາງລົງໄປນ້ຳເຊພີ່ນ້ອງ. ຕອນນີ້ບ່າວເພັດກະໄດ້ເຊື່ອງລົດແລ້ວຢູ່ນີ້ເນາະ ແລ້ວກະເດີນທາງຍ່າງເອົາທຸກຄົນເນາະ ເພາະວ່າເຮົາກະເອົາລົງລົດຢູ່ນີ້ມັນບໍ່ໄດ້ ເພາະວ່າມັນກະເສັ້ນທາງມີແຕ່ຕະພັງຫີນທຸກຄົນ ແລ້ວກະມັນຍາກເນາະ. ເຮົາກະຈອດໄວ້ຢູ່ນີ້ແຫຼະ ເຊື່ອງໄວ້ຢູ່ນີ້ແຫຼະ ລົດເຮົາ ເຫັນບໍ່? ຈອດຫ່າງໆທຸກຄົນ. ນີ້ເສັ້ນທາງ ເຫັນບໍ່? ນີ້ ບາ ຕະພັງຫີນໄປເລີຍ ເຫັນບໍ່? ເຮົາກະຍ່າງເອົາທຸກຄົນເນາະ. ເປັນຈັ່ງໃດກະໄດ້ຫຼືບໍ່ໄດ້ອາຫານການກິນມື້ນີ້ ເຮົາກະຖືມອງແດ່ ແລ້ວກະຮູ້ກັນວ່າຊິໄດ້ຫຼືບໍ່ໄດ້ ແຕ່ຄັນໄດ້ກະພີ່ນ້ອງເຮົາໄປເບິ່ງນຳກັນຢູ່ພຸ້ນແຫຼະເນາະ. ຢ່າລືມໄປຕິດຕາມ ແລະ ກຳລັງໃຈໃຫ້ບ່າວເພັດມື້ນີ້ອອກຈາກບ້ານມາໄກ ດຳລົງຊີວິດແບບທຳມະຊາດບ້ານເຮົາ ແລ້ວກະຫາປາ ມ່ວນໆນຳກັນເລີຍທຸກຄົນ. ໄປ ເຫັນບໍ່ ນ້ອງກະຍ່າງເອົາ ເສັ້ນທາງກະຍາກທຸກຄົນ ປະມານນີ້ເລີຍ ເຫັນບໍ່? ມີແຕ່ຕະພັງຫີນເບິດ ເຮົາກະເອົາໄປລົດບໍ່ໄດ້ເນາະ. ນີ້ເຫັນບໍ່ທຸກຄົນ? ໂອ້ຍ ເສັ້ນທາງກະປະມານນີ້ເລີຍ ເຮົາດຳລົງຊີວິດແບບທຳມາຫາກິນທຳມະຊາດບ້ານເຮົາ. ບ່າວເພັດກະໄປສອງເທື່ອນີ້ແຫຼະ ຢູ່ນີ້ເນາະ ຄືເດືອນກ່ອນນັ້ນ ກໍຄືວ່າບ່າວເພັດໄປກັບນ້ອງໆສອງຄົນ ຕອນນີ້ກໍໄປກັບນ້ອງຄົນດຽວອີກ ນ້ອງທັງໝົດອີກເນາະ. ນີ້ເຫັນບໍ່? ເຮົາກໍຖືຜ້າ ຖືເຂົ້າ ຖືນ້ຳ ຖືມອງ ທຸກຄົນ. ນີ້ແຫຼະເສັ້ນທາງເຮົາໄປ ເຫັນບໍ່? ອັນນີ້ຈະເປັນໄມ້ແຕ່ລົ້ມກາງທາງເນາະ ເຫັນບໍ່? ໃຫຍ່ໆນີ້ ແລ້ວກະເສັ້ນທາງ ເຫັນບໍ່? ມີແຕ່ຕະພັງຫີນແບບນີ້ເລີຍ. ເອົ້າ ຈັ່ງໃດກະໄດ້ພໍ້ນຳກັນຢູ່ນ້ຳເຊລະນອງບ້ານເຮົາແລ້ວ ເຫັນບໍ່? ມ່ວນຫຼາຍຢູ່ນີ້ ສຸດຍອດເລີຍທຸກຄົນ. ຊີວິດບ່າວເພັດກະມີເວລາວ່າງມື້ນີ້ ຄືວ່າໄດ້ເຫັນທຳມະຊາດຄືເກົ່າ ໄປຫາປາຄືເກົ່າແຫຼະກັບນ້ອງ. ເຮົາກະຊິໃສ່ຢູ່ນີ້ທຸກຄົນ ເຫັນບໍ່? ເຮົາກະນີ້ໆ ໃສ່ປະຢູ່ນີ້ແຫຼະ. ເຮົາກະໃສ່ປະຢູ່ນີ້ ກະຕອນແລງເຮົາກະຊິເມືອ ເຮົາກະເບິ່ງ ແລ້ວກະເຮົາກະບໍ່ມີຫຍັງຫຼາຍດອກ. ຄລິບນີ້ມີແຕ່ໄປຫາຢູ່ຫາກິນຢູ່ທຳມະຊາດເຊລະນອງບ້ານເຮົາແຫຼະ. ແຕ່ມັນໄກເຕີບເດ້ທຸກຄົນ ຈາກບ້ານນີ້ເນາະ. ບໍ່ແມ່ນວ່າຈະຕິດກັບບ້ານເຮົາ ມັນບໍ່ແມ່ນໃດ. ເຮົາຍ່າງນີ້ເພື່ອຊິມາຮອດນີ້ປະມານຊົ່ວໂມງໜຶ່ງເດ້ທຸກຄົນເນາະ. ແຕ່ບ່າວເພັດກະຂີ່ລົດຫ່າງໆມື້ກີ້ແຫຼະ ຄືວ່າເຊື່ອງໄວ້ຢູ່ເທິງພຸ້ນແຫຼະເນາະ. ປະມານນີ້ເລີຍ. ປາ ສຸດຍອດຫຼາຍບັນຍາກາດທຸກຄົນ. ຈັ່ງໃດກະຢ່າລືມກຳລັງໃຈໃຫ້ບ່າວເພັດແດ່ເດີທຸກຄົນເດີເນາະ. ຄລິບນີ້ເນາະ ບ່າວເພັດກະຊິຫາຫອຍຫາປາເຕັມທີ່ເລີຍ ເພາະວ່າໄປໃນຊີວິດສອງຄັ້ງນີ້ແລ້ວທີ່ໄດ້ຖ່າຍຄລິບທຸກຄົນ. ແຕ່ລະມື້ບ່າວເພັດກໍບໍ່ວ່າງເນາະ ມີແຕ່ເຮັດໄຮ່ເຮັດສວນ ບາງມື້ກໍຕັດໄມ້ເນາະທຸກຄົນເນາະ ບາງມື້ກໍໄປ ປຫາກິນແນວອື່ນ ຫຼືວ່າຖ່າຍຄລິບ. ບ່າວເພັດກໍບໍ່ເຄີຍມີເວລາພັກ ບໍ່ເຄີຍມີເວລາໄປຫຼິ້ນໄປທ່ຽວຄືໝູ່ເນາະ. ຂະໜາດບ່າວເພັດກໍເປັນຜູ້ບ່າວໂສດຊິງ ຢູ່ບ້ານນອກບ້ານນາ ຢູ່ບ້ານປ່າບ້ານດົງ ຊົນເຜົ່າມັງກອງ ບ້ານກຸງສີ ກໍຍັງບໍ່ເຄີຍໄປທ່ຽວໄປຫຼິ້ນ ເພາະວ່າຄອບຄົວເຮົາມັນທຸກຍາກທຸກຄົນເນາະ. ຄອບຄົວບ່າວເພັດກໍທຸກຍາກຫຼາຍ ກໍເລີຍສູ້ຊີວິດບໍ່ຍອມແພ້ທຸກຄົນເນາະ. ດຽວນີ້ກໍຢາກໃຫ້ທຸກຄົນໄດ້ເຫັນ ນີ້ເຫັນບໍ່ ມອງທີ່ເຮົາກຳລັງຊິໃສ່ ເບິ່ງນີ້ ກັບນ້ອງ ເຫັນບໍ່? ເປັນຈັ່ງໃດກະປະມານນີ້ແຫຼະທຸກຄົນ. ໂອ້ຍ ສຸດຍອດຫຼາຍ ຈົນເບິດຄຳຊິເວົ້າເລີຍ ບ່າວເພັດເນາະ. ສະບາຍດີນ້ອງ. ສະບາຍດີ. ໂດຍ ຊິໄປໃສນີ້? ໄປໃສ່ມອງ. ໃສ່ມອງ ຢູ່ໃສ? ຢູ່ນ້ຳເຊເນາະ. ໂອ້ ໄດ້ປາຫຼາຍບໍ່ຕະກີ້ບໍ່? ຫຼາຍ. ຫຼາຍເນາະ. ໂອ້ ແລ້ວໃສ່ມອງກະໄປເຮັດຫຍັງອີກ? ຫາຫອຍ. ຫາຫອຍ. ໂອ້ ກາງຄືນກາງເວັນກະໄດ້ບໍ່ຫອຍບໍ່? ໄດ້ເນາະ. ໂອ້ ຢູ່ໃສເຈົ້າຊິໃສ່ມອງນີ້? ຢູ່ນີ້ ນີ້ທຸກຄົນ. ແລ້ວເຈົ້າຊື່ຫຍັງ? ທ້າວມົດ. ທ້າວມົດ. ໂອ້ ທ້າວມົດຄົນໂສດບໍ່ ຫຼືວ່າມີແຟນແລ້ວ? ໂສດເນາະ. ໂອ້ ຈັກເປີເຊັນ? 100 ທຸກຄົນ. ບໍ່ມີໃຜມັກ. ໂອ້ ບໍ່ມີໃຜມັກເນາະ. ນ້ອງກໍຕອບວ່າໂສດ. ແລ້ວນ້ອງຢູ່ບ້ານໃດ? ບ້ານຂຸນຊີ. ບ້ານຂຸນຊີ ເມືອງນອງເນາະ ແຂວງສະຫວັນນະເຂດ ຊົນເຜົ່າມັງກອງທຸກຄົນ. ບ່າວໂສດບ່າວຊິງ ມາດຳລົງຊີວິດກັບບ່າວທອງເພັດມື້ນີ້ ກໍຄືວ່າເຮົາກໍໄປທຳມາຫາກິນຢູ່ທຳມະຊາດຊົນນະບົດບ້ານເຮົາ. ເປັນຈັ່ງໃດກໍໄປເບິ່ງນຳກັນເລີຍທຸກຄົນ. ໄປ ໃສ່ເລີຍ. ນີ້ເຫັນບໍ່? ສຸດຍອດຈົນເບິດຄຳຊິເວົ້າເນາະ. ນ້ອງທ້າວມົດຄົນໂສດຄົນຊິງຄືກັນ ບ່າວເພັດຄົນໂສດ. ເພິ່ນກະຢາກໄປນຳບ່າວເພັດແດ່ເພິ່ນວ່າເນາະ ແລ້ວກະຢາກຫາຫອຍຫາປາ ແລ້ວກະຢາກໃຫ້ບ່າວເພັດຖ່າຍຄລິບເພິ່ນແດ່ ປະມານນີ້ແຫຼະ. ໃສ່ເລີຍ ໃສ່ເລີຍ. ໂອເຄ ນີ້ເພິ່ນຊິໃສ່ ແລ້ວກະໃສ່ປະຢູ່ນີ້ ເຫັນບໍ່ທຸກຄົນນີ້? ໃສ່ປະຢູ່ນີ້ແຫຼະ ຕັດຢູ່ພຸ້ນເລີຍເນາະ ແລ້ວກະບໍ່ໃຫ້ມອງລົງແກ້ງ ເຫັນບໍ່? ເຮົາກະຊິຫາຫອຍຢູ່ລຸ່ມນີ້ ຢູ່ແກ້ງນີ້ທຸກຄົນເນາະ. ໂອ້ຍ ມ່ວນຫຼາຍທຸກຄົນ ສຸດຍອດ ສຸດຍອດ. ຄັນມີຜູ້ສາວໄປນຳນີ້ ໂອ້ ຈົນໝົດຄຳຊິເວົ້າໄດ໋ທຸກຄົນ. ແຕ່ວ່າເຮົາໄປກັບສອງຄົນກັບນ້ອງນີ້ ໂອ້ຍ ກະເປັນຕາມ່ວນຄືກັນເນາະ. ເປັນຈັ່ງໃດກະສູ້ໆເດີ ຢ່າລືມກຳລັງໃຈໃຫ້ເດີ ສອງຄົນເຮົາເນາະ. ນີ້ເຫັນບໍ່? ບ່າວເພັດກະຖ່າຍຄລິບກ່ອນເດີທຸກຄົນເດີ. ປົກກະຕິຊື່ບ່າວເພັດເອງກໍຄືວ່າທອງເພັດປະມານນີ້ ແຕ່ວ່າບ່າວເພັດ ບ່າວທອງເພັດກໍເອີ້ນວ່າບ່າວເພັດຊື່ໆກໍໄດ້ເນາະ. ບາງຄົນກໍເອີ້ນຊື່ວ່າທອງ ບາງຄົນກໍເອີ້ນວ່າເພັດ ຄົນໃນບ້ານເນາະ. ແຕ່ວ່າຊື່ກໍທອງເພັດ ແຕ່ມັນຍາວທຸກຄົນ ກໍເລີຍແບບເວົ້າໃຫ້ມັນສັ້ນໆ ປະມານນີ້ແຫຼະເນາະ ໃຫ້ເຂົ້າໃຈນຳກັນພີ່ນ້ອງເຮົາເນາະ. ຕອນນີ້ກໍຄືວ່າບ່າວເພັດກະຊິໃສ່ມອງກັບນ້ອງໆ ໃສ່ຢູ່ຫັ້ນເລີຍ. ຕໍ່ເຄີຍ ນີ້ ຕໍ່ແຕ່ປຶ້ໆນີ້ເຮີມ ເດີນຢູ່ນີ້ເລີຍ ຕໍ່ຢູ່ນີ້ເລີຍ. ກໍຄືວ່າບ່າວເພັດວ່າໃສ່ແຖວແຄມໆນ້ຳເຊນີ້ແຫຼະ ແລ້ວກະໃສ່ປະປະມານນີ້ເລີຍ ໃສ່ຢູ່ນີ້ເລີຍ ເຫັນບໍ່? ພາສາມັງກອງເອີ້ນວ່າເນາະ ຄືເມື່ອກີ້ເນາະ. ບ່າວເພັດກໍເປັນຄົນບຣູ ເຜົ່າມັງກອງບ້ານເຮົາ ຢູ່ບ້ານນອກບ້ານນາທຸກຄົນ. ປ້າ ນ້ອງກໍໃສ່ມອງ ເຫັນບໍ່? ສຸດຍອດຫຼາຍ. ນີ້ບ່າວເພັດກະຖ່າຍນ້ອງໃສ່ມອງ ໃນປະນະປຶ້ໆໃນເບຍ ກໍຄືວ່າປະນະປຶ້ໆເບຍ ກໍຄືວ່າພາສາລາວເອີ້ນວ່າ ໄປໃກ້ໆກັບແຄມນ້ຳເຊນັ້ນແຫຼະ ຢ້ານມັນນ້ຳເລິກຫຼາຍເນາະທຸກຄົນເນາະ. ປະມານນີ້ແຫຼະ ພາສາເຮົາເອີ້ນເນາະ. ໂອເຄ ເຫັນບໍ່ ນ້ອງໃສ່ມອງກໍເກັ່ງຫຼາຍເດ້ທຸກຄົນ. ປ້າ ເພາະວ່າຄົນເຄີຍຂະຫຍັນດຸໝັ່ນ ສູ້ຊີວິດແຕ່ນ້ອຍ ເຮົາຢູ່ບ້ານນອກບ້ານນາ ບ້ານປ່າບ້ານດົງ ໃສ່ມອງ ຫຼືວ່າເຮັດຫຍັງ ເຫັນບໍ່ ລອຍນ້ຳພ້ອມ ແລ້ວກະໃສ່ມອງພ້ອມ ສຸດຍອດ ຈົນເບິດຄຳຊິເວົ້າ. ໂອເຄ ເອ ຕໍ່ຈຸກີເລີຍເນາະ ຕໍ່ຈຸກີເລີຍຄັບ ເອົາເວຈຸກີເລີຍ. ກໍຄືວ່າບ່າວເພັດວ່າໄປໃສ່ເວທາງນັ້ນເລີຍ ໄປພຸ້ນເລີຍ ຂ້າມທາງນັ້ນເລີຍທຸກຄົນ ພາສາເຮົາເອີ້ນເນາະ. ບ່າວເພັດກໍແປພາສາລາວນຳ. ໂອ້ ມອງເຮົາກໍສຸດສ່ຳນັ້ນແລ້ວທຸກຄົນ ມັນບໍ່ຍາວປານໃດ ຄິດວ່າຍາວແທ້ເນາະ ບໍ່ເປັນຫຍັງ. ຊັອດເຈີ ຊັອດເຈີ ມ່ວງເກ ຊັອດເຈີ ໄປ ຕາເລີຍ ຕາເລີຍ. ບ່າວເພັດກໍບໍ່ຮູ້ວ່າ ຄິດວ່າມອງຍັງບໍ່ສຸດ ແຕ່ວ່າສຸດແລ້ວ ບ່າວເພັດກໍວ່າ ສຸດແລ້ວກໍປະເລີຍ ປະປະມານນັ້ນ ປະປະມານນັ້ນເລີຍທຸກຄົນ. ບໍ່ຕ້ອງດຶງທາງນັ້ນກໍໄດ້ເນາະ ຄັນວ່າມອງຍັງຍາວກໍເຮົາຕ້ອງດຶງໄປພຸ້ນທຸກຄົນເນາະ. ແຕ່ວ່າມອງເຮົາກໍສຸດແລ້ວ ເຮົາໃຫ້ນ້ອງທັງໝົດກໍປະປະມານນີ້ແຫຼະ. ເອົາ ຕອນແລງເຮົາກໍຊິເບິ່ງ ດຽວນີ້ເຮົາກໍຊິໄປຫາຫອຍນຳກັນເລີຍທຸກຄົນ ໄປເບິ່ງນຳກັນແຫຼະ. ເບິ່ງ ບ່າວເພັດກໍຊິມາເບິ່ງວ່ານ້ອງເຮັດຫຍັງ. ອັນນີ້ຈະເປັນກຽມເຄື່ອງຂອງທີ່ມາບ້ານ ເອົາບ້ານແນວໄກເຮົາຕ້ອງ ເອົາ ນ້ອງຊິເຮັດຫຍັງບັດນີ້? ລ້າງແປວ. ໂອ້ ຕັດຢາງແລ້ວກໍຊິມັດໜ້າກາກແດ່ເນາະ. ຊິມຸດຫຍັງ? ມຸດຫອຍບໍ່? ໂອ້ ທຸກຄົນ ແລ້ວກໍມຸດຫອຍ. ແມ່ນຫຍັງແດ່ເຈົ້າກຽມນີ້? ຄືວ່າມີແຕ່ເຂົ້ານຳນີ້. ເຂົ້າມາກິນ. ນີ້ຕິບເຂົ້າເນາະ. ເບິ່ງແຈ່ວນະ ເອົາມາເບິ່ງ. ໂອ້ ສຸດຍອດຫຼາຍທຸກຄົນນີ້ ຊິກິນກັບປາ ແລ້ວກະກັບ ເອົາ ຕອນນີ້ບ່າວເພັດກະໄປແລ້ວກັບນ້ອງໆ ເຫັນບໍ່? ນີ້ໜ້າກາກບ່າວເພັດ ໜ້າກາກໃຜໜ້າກາກມັນໄດ໋. ເຮົາຕ້ອງມຸດຢູ່ແກ້ງບ່ອນເລິກໆນຳ ເຫັນບໍ່ທຸກຄົນ? ເປັນຈັ່ງໃດກະໄປເບິ່ງນຳກັນເລີຍທຸກຄົນ. ໄປພໍ້ນຳກັນຢູ່ແກ້ງທີ່ພຸ້ນ ເຮົາຊິມຸດ ແລ້ວກະມຸດຂຶ້ນຢູ່ນີ້ແຫຼະ. ຖ້າມຸດຮອດຂຶ້ນຢູ່ນີ້ກະເມື່ອຍເລີຍເນາະ ໄດ້ບໍ່ໄດ້ກະເມື່ອແຫຼະເນາະ. ເອົາ ໄປກັນເລີຍ. ເອົາ ຕອນນີ້ກະກຳລັງຊິໄປແຫຼະ ຂ້າມແກ້ງນີ້ ເຫັນບໍ່ທຸກຄົນ? ສູ້ໆເດີທຸກຄົນເດີ ຢ່າລືມກຳລັງໃຈໃຫ້ບ່າວເພັດເດີ. ໂອ້ ໝໍນີ້ ໂອ້ຍ ຂ້າມແກ້ງພ້ອມ ແລ້ວກໍຖ່າຍຄລິບພ້ອມທຸກຄົນ. ນີ້ ເຫັນບໍ່? ປະມານນີ້ເລີຍ. ເຫັນບໍ່ ນ້ອງຂ້າມແກ້ງ ກະບໍ່ໄດ້ແຮງປານໃດເນາະ. ເຮົາເຄີຍໃຊ້ຊີວິດແບບທຳມະຊາດຢູ່ຊົນນະບົດ ກະບໍ່ໄດ້ຢ້ານປານໃດນ້ຳເນາະ. ບາງຄົນກະບໍ່ເຄີຍຢູ່ນ້ຳ ພີ່ນ້ອງກະຢ້ານແດ່ທຸກຄົນ. ປະມານນີ້ເລີຍ ເຫັນບໍ່? ເອົາ ກຳລັງຂ້າມແກ້ງໄປນຳກັນທຸກຄົນ. ສຸດຍອດຫຼາຍ. ປະມານນີ້ແຫຼະ. ເອົາ ທັກທາຍສະບາຍດີທຸກຄົນ. ຫຼັງຈາກບ່າວເພັດມາຫຼິ້ນມາແອ່ນ ຫຼືວ່າດຳລົງຊີວິດໄປຫາຫອຍຫາປາ ກະບໍ່ໄດ້ແລ້ວເນາະ. ເປັນຈັ່ງໃດກະໄປເບິ່ງຄລິບບ່າວເພັດແຕ່ຕົ້ນຈົນຈົບ ແລະ ຕິດຕາມເນາະ ກະໄດ້ເຫັນໄດ້ຮູ້ແຫຼະທຸກຢ່າງ ບ່າວເພັດເຮັດ ບ່າວເພັດໄປມາຫາກິນ ບໍ່ວ່າຈະເປັນກິນເຂົ້າ. ເອົາ ບ່າວເພັດກະບໍ່ຢາກເວົ້າຫຼາຍຢາຍຫ່າງ ບ່າວເພັດກະຂໍປິດຄລິບກ່ອນທຸກຄົນເນາະ. ໄປເຫັນຄລິບນີ້ແລ້ວກະຝາກກົດໄລ້ກົດແຊ ກົດຕິດຕາມຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນ ແລະ ພົບກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນ.